ອາທິດ ເຈົ້າຍັງຮຽນຢູ່ບໍ່? ຍັງ. ມື້ໃດເສັງ? ມື້ອື່ນ ເຂົາເສັງວິຊາເບົາ ວັນທີ 20 ປາຍ ເຂົາເສັງວິຊາໜັກ ພໍດີເຂົາປິດເລີຍ. ວິຊາເບົາ ເປັນຈັ່ງໃດວິຊາເບົາ? ວິຊາເບົາ ວິຊາເບົາ ເສັງບໍ່ອັນນັ້ນປານໃດ. ເສັງແບບທຳມະດາ. ໂດຍ. ບໍ່ໄດ້ເຂັ້ມງວດປານໃດ ບໍ່ໄດ້ຫຼາຍປານໃດ. ໂດຍ. ແຕ່ຖ້າໜັກເດ້ບັດນີ້? ໜັກກະເສັງວິຊາໜັກ ເສັງຫຼາຍ ຕົວມັນຍາກ. ອໍ ຮຽນໄປຮອດໃສຄິດວ່າ? ຮອດ ມ.4. ຮອດ ມ.4 ຍັງອີກ 3 ປີ. ຄວາມຝັນນີ້ຢາກຮຽນແຄ່ ມ.4 ນີ້ບໍ່? ໂດຍ. ຄືບໍ່ຮຽນໄປຮອດ ມ.6 ມ.7 ໂລດ? ຢາກເຮັດວຽກຊ່ອຍແມ່. ອໍ ເຮັດວຽກຫຍັງຫັ້ນນະລູກ? ເຮັດວຽກເຮືອນ ແລ້ວກະວຽກນອກ ເສຍຫຍ້າອີ່ຫຍັງ. ແມ່ເຈົ້ານີ້ເພິ່ນໄປຄູ່ມື້ບໍ່? ໂດຍ. ບາງມື້ອ້າຍຖາມບ່າວອານົງນີ້ ກໍຄືວ່າເຈົ້າກໍໄປເຮັດວຽກຄືກັນບໍ່ລະ? ໂດຍ. ຮັບຈ້າງນີ້ບໍ່? ໂດຍ. ເພິ່ນກໍເອົາສ່ຳເຈົ້ານີ້ບໍ່? ເອົາ. ໄດ້ເທົ່າໃດຄືເຈົ້າ? ແສນໜຶ່ງນີ້ແຫຼະ. ໂອ້ ໄປເຮັດຫຍັງນີ້? ປູກກາເຟ ເສຍຫຍ້າ. ເຂົາບໍ່ປູກແລ້ວມັນ ແລ້ວແລ້ວເຂົາປູກ. ໂອ້ ແຕ່ກີ້ປູກມັນພ້ອມ? ໂດຍ. ເສຍຫຍ້າ? ໂດຍ. ວ່າແບບເຈົ້າເກັບເງິນເຈົ້າຢາກໄດ້ຫຍັງລູກ ແບບວ່າໄປ ໄດ້ລົດ. ຮະ? ໄດ້ລົດ. ຢາກໄດ້ລົດຫຍັງ? ຖີບໄຟຟ້າ. ຢາກໄດ້ລົດຖີບໄຟຟ້າ. ແມ່ນແລ້ວ ບ່າວລີເຄີຍຖາມນ້ອງເພິ່ນຢູ່ທີ່ຕອນນັ້ນ ເກັບເງິນຢາກໄດ້ຊື້ລົດຖີບໄຟຟ້າ. ໂດຍ. ຂີ່ໄປໂຮງຮຽນຕິ? ໂດຍ. ໄດ້ເງິນເທົ່າໃດລະດຽວນີ້? ເກີບ. ຢາກໄດ້ເກີບ. ໂດຍ. ເກີບແບບໃດ? ນີ້ ນີ້ ອໍ ຢາກໄດ້ແບບນີ້. ສາມຫຍັງເກາະ ເຈົ້າວ່າເຈົ້າຢາກໄດ້? 32. 32. ໄປພີ່ນ້ອງເອີຍ ບ່າວລີເນາະ ຈັກຊິເວົ້າຫຍັງລະບັດນີ້ ເປີດຄລິບມາບັດນີ້ ບ່າວລີກຳລັງຊິເດີນທາງໄປເບິ່ງອັນ ໄປຢ້ຽມຢາມຖາມຂ່າວນ້ອງຕູນກ່ອນພີ່ນ້ອງເອີຍເນາະ. ນ້ອງຕູນທີ່ບ່າວລີມາຖ່າຍເພິ່ນ ຮອບກ່ອນໆພຸ້ນ ມາກັບບ່າວອານົງກັບບ່າວຍາວ ມານຳກັນຕອນນັ້ນຫຼາຍຄົນ. ນ້ອງຕູນທີ່ເພິ່ນຢູ່ເຮືອນ ເຮືອນເພິ່ນຢູ່ໃກ້ໆເຮືອນບ່າວອານົງນີ້ແຫຼະພີ່ນ້ອງເອີຍ. ເພິ່ນເປັນເດັກນ້ອຍກຳພ້າ ກຳພ້າພໍ່ເນາະ. ບ່າວລີຖ່າຍຄລິບຖ່າຍທຳລົງໄປ ກໍພີ່ນ້ອງໃຫ້ຄວາມສົນໃຈກໍຫຼາຍເນາະ ພີ່ນ້ອງເຂົ້າໄປເບິ່ງເປັນແສນໆຄົນພີ່ນ້ອງເອີຍ ໃນຄລິບນັ້ນ. ບ່າວລີຖ່າຍຄລິບດຽວແລ້ວກໍບໍ່ໄດ້ໄປເລີຍ ມີແຕ່ອ້າຍຕຽງເພິ່ນໄປມື້ນັ້ນ ແລ້ວກໍໄປຄລິບດຽວຄືກັນ. ນ້ອງເພິ່ນບໍ່ຄ່ອຍຢູ່ເຮືອນສ່ວນໃດ ເພິ່ນໄປປູກມັນປູກອ້ອຍປູກສວນ ເຮັດປູກກາເຟວ່າຊັ້ນ. ແຕ່ວ່າມາມື້ນີ້ກະທາງນ້ອງເພິ່ນຢູ່ເຮືອນຢູ່ ກໍເລີຍຊິໄປເບິ່ງກ່ອນພີ່ນ້ອງເອີຍເນາະ. ສະບາຍດີເດີ ໃສ ສະບາຍດີ ສະບາຍດີ. ເອົາແລ່ນຈ້ອຍບາດນີ້ ເອີຍເນາະ. ໄປເບິ່ງກ່ອນ ໄປເບິ່ງນຳກັນ ເພິ່ນເຮັດຫຍັງຢູ່ເຮືອນຢູ່ຊານພີ່ນ້ອງເອີຍເນາະ. ໃຫ້ບ່າວເຈັບເພິ່ນເປັນສື່ ບ່າວເຈັບເພິ່ນເດີນທາງມາຖ້າ ເພິ່ນມາເບິ່ງກ່ອນ ເພິ່ນວ່າຢູ່ໆວ່າຊັ້ນເນາະ. ຢູ່ເຮືອນຢູ່. ສະບາຍດີ ສະບາຍດີ ບ່າວເຈັບ ສະບາຍດີ ສະບາຍດີນາງ ສະບາຍດີ. ກິນເຂົ້າແລ້ວບໍ່? ກິນເຂົ້າກັບຫຍັງ? ຫຶ? ກິນເຂົ້າກັບແຈ່ວ. ກິນເຂົ້າກັບແຈ່ວ. ໂດຍ. ເວົ້າໄປແລ້ວບາດນີ້ພີ່ນ້ອງເອີຍເນາະ. ພີ່ມານັ່ງພີ້ລູກ ມາ ມານັ່ງຕຽງພີ້. ເຮືອນລາວກໍຕ່ຳໆອີ່ຫຼີຫຼໍອັນນີ້ເນາະ. ຢູ່ເຮືອນກັບໃຜ? ຢູ່ກັບອ້າຍ. ກັບອ້າຍ. ໂດຍ. ແມ່ເຈົ້າເດ? ເພິ່ນໄປເສຍຫຍ້າ. ໄປເສຍຫຍ້າແຫຼະ. ໂອ້ ໃສອ້າຍ? ເພິ່ນເບິ່ງໂທລະທັດ. ອ້າຍຜູ້ເພິ່ນອາຍກ້ອງມື້ນະ ແມ່ນບໍ່? ໂດຍ. ຜູ້ນ້ອຍໆ ພີ່ຈະຫຍັບໄປພຸ້ນ ຫັນໜ້າມາຫາອ້າຍພີ້. ປົດເກີບກ່ອນລູກ ປົດເກີບກ່ອນ. ບ່າວນຶກວ່າເຈົ້າບໍ່ຢູ່ເຮືອນ ເຈົ້າໄປ ບໍ່ໄດ້ໄປແມ່ບໍ່ຊັ້ນລູກ? ບໍ່ ລາວບອກໃຫ້ຊັກເຄື່ອງນັກຮຽນ. ຊັກເຄື່ອງນັກຮຽນ. ພີ່ນ້ອງເອີຍ ມື້ນີ້ວັນຫຍັງກໍມື້ນີ້? ວັນອາທິດ. ວັນອາທິດ. ເຈົ້າຍັງຮຽນຢູ່ບໍ່? ຍັງ. ມື້ໃດເສັງ? ມື້ອື່ນເຂົາເສັງວິຊາເບົາ, ວັນທີ 20 ປາຍເຂົາເສັງວິຊາໜັກ, ພໍດີເຂົາປິດເລີຍ. ວິຊາເບົາ ເປັນຈັ່ງໃດວິຊາເບົາ? ວິຊາເບົາ ວິຊາເບົາ ເສັງບໍ່ອັນນັ້ນປານໃດ. ເສັງແບບທຳມະດາ. ໂດຍ. ບໍ່ໄດ້ເຂັ້ມງວດປານໃດ, ບໍ່ໄດ້ຫຼາຍປານໃດ. ໂດຍ. ແຕ່ຖ້າໜັກເດ້ບັດນີ້? ໜັກກະເສັງວິຊາໜັກ ເສັງຫຼາຍ ຕົວມັນຍາກ. ອໍ ພີ່ນ້ອງ ເຈົ້າ ເພິ່ນເສັງແບບໃດ ອ້າຍກໍລືມເລີຍ ຮຽນ ພີ່ນ້ອງເອີຍ. ເຈົ້າຮອດ ປ.ຫຍັງກ່ອນຕອນນີ້ລູກ? ເຈົ້າຮຽນຮອດ ມ.1 ມ.1 ເດ້. ໂດຍ. ອໍ ໂທ້ ເຈົ້າຊິເສັງຂຶ້ນຫ້ອງ ມ.2 ບໍ່ປີນີ້ບັດນີ້? ໂດຍ. ຄິດວ່າຊິຜ່ານບໍ່? ບໍ່ຮູ້. ແຕ່ເກົ່າຜ່ານຄູ່ປີວ່າຊັ້ນລູກ? ໂດຍ. ໃຊ່ແຫຼະ ບໍ່ໄດ້ຄ້າງຫ້ອງຈັກປີບໍ່? ບໍ່. ໂອ້ ເກັ່ງ ເກັ່ງ ເກັ່ງຊັ້ນນະ ພີ່ນ້ອງເອີຍ. ຍັງອີກເຄິ່ງ ມື້ໃດກໍຈະເວົ້ານະ ມື້ໃດເພິ່ນເສັງ? ມື້ອື່ນ. ມື້ອື່ນນີ້ເລີ່ມເສັງເລີຍ? ໂດຍ. ເສັງຈັກມື້ບັດນີ້ ຈັ່ງເສັງ? ເສັງສາມມື້. ສາມມື້ ຜ່ານບໍ່ຜ່ານກໍແລ້ວ. ເສັງວິຊາໜັກສາມມື້ ວິຊາເບົາທິດປາຍ. ໂອ້ ຍົກຕົວຢ່າງວ່າວິຊາໜັກນີ້ຄືແບບໃດ? ຍົກຕົວຢ່າງໃຫ້ອ້າຍຟັງ ເພິ່ນເຮັດແນວໃດ? ສອນແບບໃດ? ອ້າຍບໍ່ຈັກ. ເພິ່ນໃຫ້ຂຽນໜັງສືນີ້ບໍ່ ຫຼືວ່າບວກເລກບວກຫຍັງ ເຮັດແບບໃດລະ? ແມ່ນ ແນວນັ້ນ. ແຕ່ວ່າມັນໜັກກວ່ານັ້ນອີກ. ເພິ່ນເອົາແບບວິຊາຍາກໆມາໃຫ້ ໂດຍ ມາໃຫ້ເຮັດບໍ່? ໂດຍ. ແບບວ່າເອົາແນວບວກ ແນວລົບ ແນວຫານ ແນວບວກເລກບວກຫຍັງ ແຕ່ວ່າແນວມັນຍາກໆຊະ ວ່າຊັ້ນຊະ. ໂດຍ. ມາໃຫ້ເຈົ້າເຮັດ. ໂດຍ. ອັນນັ້ນຄືວິຊາໜັກ. ໂດຍ. ຖ້າວິຊາເບົາເດ້? ເບົາກໍບໍ່ຫຼາຍປານໃດ. ແລ້ວວິຊາເບົາກໍເອົາຕົວເລກທີ່ມັນງ່າຍໆແດ່ 1 ບວກ 1 ບໍ່ 2 ບວກ 2 4 ບວກ 4 ຫຍັງຊີ້ບໍ່? ໂດຍ. ມັນກໍງ່າຍແບບນັ້ນເນາະ. ໂດຍ. ອີຫຼ້າເກັ່ງເລກຢູ່ບໍ່ລະ? ບໍ່ປານໃດ. ບໍ່ປານໃດ. ຍົກຕົວຢ່າງວ່າ ອ້າຍຖາມແບບຍາກໜ້ອຍໜຶ່ງເລີຍ 17 ກັບ 18 ເທົ່າໃດ? ເຈົ້າຄິດກ່ອນ ກຳລັງໄລ່ 35. ແມ່ນນະ ບ່າວຜູ້ຖາມກໍຍັງລືມເດ້ນີ້ 17 ກັບ 18 17 ບວກ 18 ແມ່ນຢູ່ 35 ເປະເລີຍ. ໂອ້ ໄວເຕີບ ພີ່ນ້ອງເນາະ. ແຕ່ພາສາລາວອີຫຼ້າເປັນເບິດລະບໍ່? ແຕກເບິດລະບໍ່? ແບບວ່າຂຽນໄດ້ເບິດລະບໍ່ນະ? ແບບສົມມຸດວ່າອ້າຍໃຫ້ຂຽນຫັ້ນຂຽນນີ້ ຂຽນໄດ້ເບິດເລີຍເນາະ. ໂດຍ. ດີແຫຼະ ເກັ່ງແຫຼະ ພີ່ນ້ອງເອີຍ. ຊິຮຽນໄປຮອດໃສຄິດວ່າ? ຮອດ ມ.4 ຮອດ ມ.4 ຍັງອີກ 3 ປີ. ຄວາມຝັນນີ້ຢາກຮຽນແຄ່ ມ.4 ນີ້ບໍ່? ພໍ. ໂດຍ. ຄືບໍ່ຮຽນໄປຮອດ ມ.6 ມ.7 ໂລດ? ຢາກເຮັດວຽກຊ່ອຍແມ່. ອໍ ເຮັດວຽກຫຍັງຫັ້ນນະລູກ? ເຮັດວຽກເຮືອນ ແລ້ວກໍວຽກນອກ ເສຍຫຍ້າອີ່ຫຍັງ. ແມ່ເຈົ້ານີ້ເພິ່ນໄປຄູ່ມື້ບໍ່? ໂດຍ. ເຮັດວຽກເຮືອນ ເຮັດວຽກອັນເສຍຫຍ້າ ອັນຫຍ້ານີ້ຫຍ້າເຈົ້າເອງບໍ່ ຫຼືເພິ່ນຮັບຈ້າງ ຫຼືຈັ່ງໃດ? ໂດຍ ຮັບຈ້າງ. ຢູ່ໃສລາວໄປ? ທາງອັນນັ້ນ ບ້ານໂກ. ທາງໃດເດ້ບາດນີ້? ຂຶ້ນໄປທາງພຸ້ນ ລົງພີ້? ທາງເທິງ. ທາງເຂົ້າບ້ານທົ່ງຫວາຍບໍ່? ບໍ່. ຄົນລະທາງ ຂຶ້ນໄປເທິງພຸ້ນ. ໂກຕາຢູນ. ບໍ່ຈັກແລ້ວບາດນີ້ ອ້າຍກໍບໍ່ລຶ້ງແຖວນີ້ປານໃດ. ຈັກໂມງລາວມາ? 3-4 ໂມງ. 3-4 ໂມງແລງເນາະ. ໂດຍ. ໂອ້ ມື້ເທົ່າໃດລາວໄປ? ມື້ 70. ບໍ່ ຄືໄດ້ໜ້ອຍແທ້? ບໍ່ຮູ້ ເຂົາຈ້າງ. ອ້າຍຖາມສາວນິງນະ ເຈົ້າຮູ້ຈັກລາວ ສາວນິງນະ? ຮູ້ຈັກ 70 ແສນໜຶ່ງເຂົາໃຫ້. ນ້ອງນິງມັນຄືວ່າໄດ້ ຖາມມັນນະ ຄືເພິ່ນຄືວ່າໄດ້ຮອດ 150,000. ເພິ່ນບໍ່ໄດ້ໄປ ແມ່ບໍ່ໄດ້ໄປກັບເພິ່ນ. ໄປຄົນລະທີ່ບໍ່? ໂດຍ. ເຈົ້າ ເຈົ້ານິ່ງໄປ ຄົບແລ້ວ ຄົນມັນຄົບແລ້ວ ຄົນເພິ່ນພໍຄົນງານແລ້ວ. ໂດຍ. ພີ່ນ້ອງກັນບໍ່ ເຈົ້າກັບສາວນິງຮະ? ໂດຍ. ພີ່ນ້ອງທາງພີ່ອ້າຍ ເອື້ອຍຂ້ອຍເອົາຜົວທາງອັນນັ້ນ. ພີ່ນ້ອງທາງພີ່ອ້າຍແບບໃດ? ເອື້ອຍເຈົ້າເອົາຜົວແບບໃດ? ອ້າຍບໍ່ເຂົ້າໃຈ. ພີ່ອ້າຍຂ້ອຍຫັ້ນເປັນນ້ອງແມ່ສາວນິງຫັ້ນ. ພີ່ອ້າຍເຈົ້າ? ໂດຍ. ເປັນນ້ອງແມ່ສາວນິງ. ໂດຍ. ໂອ້ ເປັນພີ່ນ້ອງທາງເອື້ອຍ. ເຈົ້າມີເອື້ອຍອີກບໍ່ຊັ້ນນະ? ມີ. ໂອ້ ເອື້ອຍເຈົ້າເອົາຜົວ. ໂດຍ. ອໍ ໂອເຄ ໂອເຄ. ອັນຜົວຂອງເອື້ອຍເຈົ້າຫັ້ນເປັນນ້ອງຂອງແມ່ສາວນິງ? ໂດຍ. ໂອເຄ ເພິ່ນຢູ່ໃສດຽວນີ້ ເອື້ອຍເຈົ້າ? ເພິ່ນໄປເສຍຫຍ້ານຳແມ່. ເພິ່ນກໍນອນຢູ່ນີ້ບໍ່? ຢູ່ນຳກັນ? ບໍ່ ເພິ່ນນອນຫັ້ນເດ້ ເຮືອນເພິ່ນ ຫຼັງສີແດງ. ໂອ້ ເຈົ້າມີພີ່ນ້ອງຈັກຄົນຊັ້ນລູກ? ເອື້ອຍນ້ອງເຈົ້າ? ສີ່ຫ້າຄົນ. ເຈົ້າມີອ້າຍຈັກຄົນ? ມີເອື້ອຍຈັກຄົນ? ຄົນດຽວ. ເອື້ອຍສາມ ອ້າຍຄົນດຽວ. ໂອ້ ມີເອື້ອຍສາມຄົນພຸ້ນນະ. ໂດຍ. ມີອ້າຍຄົນໜຶ່ງ ແລ້ວກະ ໂດຍ ເຈົ້າລູກຫຼ້າ. ໂດຍ. ມີຄອບຄົວຈັກຄົນແຫຼະ? ຫຶ? ເພິ່ນມີຄອບຄົວຈັກຄົນ? ສາມ. ອັນເອື້ອຍເຈົ້າສາມຄົນນະ ມີ ໂດຍ ຜົວໄປແລ້ວ ມີຜົວໄປແລ້ວ. ໂດຍ. ຍັງແຕ່ເຈົ້າກັບອ້າຍເຈົ້ານີ້. ໂດຍ. ອ້າຍນີ້ກໍຍັງນ້ອຍຢູ່ ໂອ້ ໄດ້ເຫັນມື້ນັ້ນຍັງນ້ອຍໆ ພີ່ນ້ອງເອີຍ. ໂອເຄ ແລ້ວບັດນີ້ແຫຼະ ບາງມື້ອ້າຍຖາມບ່າວອານົງນີ້ ກໍຄືວ່າເຈົ້າກໍໄປເຮັດວຽກຄືກັນບໍ່ລະ? ໂດຍ. ຮັບຈ້າງນີ້ບໍ່? ໂດຍ. ເພິ່ນກໍເອົາສ່ຳເຈົ້ານີ້ບໍ່? ເອົາ. ໄດ້ເທົ່າໃດຄືເຈົ້າ? ແສນໜຶ່ງນີ້ແຫຼະ. ໂອ້ ໄປເຮັດຫຍັງນີ້? ປູກກາເຟເສຍຫຍ້າ ເຂົາບໍ່ປູກແລະມັນ ແລ້ວແລ້ວເຂົາປູກ. ໂອ້ ແຕ່ກີ້ປູກມັນພ້ອມ? ໂດຍ. ເສຍຫຍ້າ? ໂດຍ. ເຈົ້າກໍເຮັດເປັນຕິ? ໂດຍ. ຈັກປີກໍເຈົ້ານະ? 11 ປີປາຍ. 11 ປີປາຍ. ໂດຍ. ໂອ້ຍ ຄືເກັ່ງແທ້ເນາະ. ໂອ້ 11 ປີປາຍໜຶ່ງກໍປູກ ເຮັດວຽກເປັນເລີຍ. ແຕ່ມື້ນີ້ຫັ້ນແມ່ໃຫ້ຊັກເສື້ອຜ້າຢູ່ເຮືອນຕິ? ໂດຍ. ຊັກເສື້ອ ວານໄປເສຍຫຍ້າວານ. ເມື່ອວານກໍໄປ ໄດ້ເທົ່າໃດວານນີ້ລູກ? ຫຍ້າຂ້ອຍເອງເມື່ອວານ. ໂອ້ ເຈົ້າ ເຈົ້າ ຫຍ້າເຈົ້າເອງ ກາເຟບໍ່ ຫຼືມັນ ຫຼືຫຍັງ? ມັນ. ມັນຫຼາຍບໍ່ ກວ້າງບໍ່? ມັນເອື້ອຍ. ມັນເອື້ອຍເຈົ້າ. ໂດຍ. ຫຼາຍບໍ່ ກວ້າງບໍ່? ບໍ່. ອໍ ເກັ່ງອີ່ຫຼີນີ້ພີ່ນ້ອງເອີຍເນາະ. ມີເງິນ ໄດ້ເງິນເກັບເທົ່າໃດລະ? ໄປ ເຈົ້າໄປເລື້ອຍບໍ່? ໂດຍ. ມີເງິນເກັບເທົ່າໃດ? ເຈົ້າຢາກໄດ້ຫຍັງໄປເຮັດວຽກ? ວ່າແບບເຈົ້າເກັບເງິນ ເຈົ້າຢາກໄດ້ຫຍັງລູກ? ແບບວ່າໄປ ໄດ້ລົດ. ຮະ? ໄດ້ລົດ. ຢາກໄດ້ລົດຫຍັງ? ຖີບໄຟຟ້າ. ຢາກໄດ້ລົດຖີບໄຟຟ້າ. ແມ່ນແລ້ວ ບ່າວລີເຄີຍຖາມນ້ອງເພິ່ນຢູ່ທີ່ຕອນນັ້ນ ເກັບເງິນຢາກໄດ້ຊື້ລົດຖີບໄຟຟ້າ. ໂດຍ. ຂີ່ໄປໂຮງຮຽນຕິ? ໂດຍ. ໄດ້ເງິນເທົ່າໃດລະດຽວນີ້? ຕອນນັ້ນ ຮອດເຄິ່ງ ຫ້າ ໂຕນີ້ສອງ ແມ່ເພິ່ນບໍ່ມີເງິນ ແລ້ວເພິ່ນໃຫ້ສອງອີກ. ອ້າຍບໍ່ເຂົ້າໃຈ ຈັ່ງໃດກໍ? ເພິ່ນໃຫ້ເງິນໄປໂຮງຮຽນ 2000. ໂດຍ. ບໍ່ ອັນອ້າຍຖາມເງິນຊື້ລົດຖີບເຈົ້ານະ ເຈົ້າເກັບໄດ້ເທົ່າໃດລະ? ແສນໜຶ່ງ. ຫາກໍໄດ້ແສນດຽວ. ໂດຍ. ເອົ້າ ຄືວ່າໄປຮັບຈ້າງເລື້ອຍຢູ່? ປະນຳແມ່. ປະນຳແມ່. ເອົ້າ ແມ່ເພິ່ນວ່າຊິພໍແລ້ວບໍ່ລະ ຫຼືວ່າຈັ່ງໃດ? ບໍ່. ໄດ້ແລ້ວບໍ່ເຄິ່ງໜຶ່ງ? ມັນຈັກລ້ານລົດຖີບນະລູກ ທີ່ເຈົ້າເຫັນ ເຈົ້າໄປເບິ່ງນະ? ບໍ່ເຄີຍຊື້. ກໍມີຕົວຖືກຕົວແພງເນາະ. ໂດຍ. ໝູ່ ເຈົ້າເຫັນໝູ່ຂີ່ບໍ່ລະ ຢາກໄດ້ບາດນີ້ຕິ? ໂດຍ. 7-8 ພັນນີ້ຕິ ອ້າຍວ່າ. ເທົ່າໃດບໍ່ເຈັບ ລົດຖີບໄຟຟ້າ? ແພງ ດຽວນີ້ແພງ. ບໍ່ ມັນກໍແລ້ວແຕ່ລຸ້ນ ແລ້ວແຕ່ຍີ່ຫໍ້ 20,000 30,000 ກໍມີ ແຕ່ວ່າໂຕນ້ອຍຊ່ຳອີຫຼ້ານີ້ປະມານ 6-7 ພັນ 7-8 ພັນກໍມີ. ແມ່ນ. 4-5 ລ້ານຊີ້ນະ. ມີຢູ່. ມີ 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 ຂີ່ເປັນບໍ່ລູກ? ເປັນ. ຊ້ອມນຳໝູ່ຢູ່ເນາະ. ສ່ຳລົດອັນລູກອ້າຍອານົງນັ້ນແຫຼະ ບ່າວອານົງ. ແຕ່ວ່າຂີ່ກໍຕ້ອງລະມັດລະວັງໄດ໋ ຂີ່ໄກ ໂຮງຮຽນເຈົ້າໄກຕິ? ໂດຍ. ແຕ່ວ່າກໍເຫັນຂີ່ຫຼາຍພີ່ນ້ອງ ສ່ຳອີ່ຫຼ້າເພິ່ນນີ້. ຢ່າງດຽວຫັ້ນເລີຍທີ່ຢາກໄດ້ ທີ່ເກັບເງິນເລີຍນີ້ ຢາກໄດ້ນັ້ນເລີຍ. ໄດ້ເກີບ. ຢາກໄດ້ເກີບ. ໂດຍ. ເກີບແບບໃດ? ຢາກໄດ້ ໃຊ້ເກີບຈະໃສ່ ອັນນີ້ບໍ່? ຂໍໂທດ. ໂດຍ. ມີຄູ່ດຽວນີ້. ໂດຍ. ອັນເກີບໄປໂຮງຮຽນເຈົ້າເດ ຕ່າງຫາກບໍ່? ໂດຍ. ໂອ້ ຢາກໄດ້ເກີບແບບໃດ ເຈົ້າຢາກໄດ້? ບໍ່ຮູ້ເດ້. ເອົ້າ ມັນກໍຕ້ອງຮູ້ຕິ ຢາກໄດ້ເກີບ ບໍ່ຊິວ່າບໍ່ຮູ້. ຢາກໄດ້ເກີບແບບໃດ? ຕ້ອງເກີບຜ້າໃບບໍ່? ຢາກໄດ້ເກີບແບບໃດ? ເກີບແບບນີ້ມັກ. ໂອ້ຍ ເກີບຜ້າໃບ. ມັກບໍ່ເກີບແບບນີ້? ແຕ່ຢ່າງວ່າອີ່ຫຼີແລ້ວໃຫ້ນີ້. ເກີບໄປນີ້ໄດ້ຢູ່ເຄິ່ງຕີນອີ່ຫຼ້າ. ເກີບຄືບໍ່ເຈັບນີ້ບໍ່? ມັກບໍ່ແບບນີ້? ຄືແບບນີ້ບໍ່ນາງ? ບໍ່ມັກ. ບໍ່ເກີບໄປເດັກນ້ອຍນະ ວ່າບາງຊົງນີ້ ຮູ້ຢູ່ບໍ່ລາຄາ? ບໍ່ເຄີຍຊື້. ອີກຄ້າຍເປັນສີຫຍັງເຈົ້າມັກຫະ? ສີບົວປົນສີຂາວ. ສີບົວປົນສີຂາວ. ເບິ່ງຊິໃຫ້ເບິ່ງກ່ອນ. ລອງເທົ້າ ຊິໃຫ້ອີ່ຫຼ້າເບິ່ງກ່ອນ ເພາະວ່າມັນຈັ່ງຊິໄດ້ຮູ້ຫັ້ນນະ. ແຕ່ເຈົ້າເສີດດູບໍ່ເຈັບ? ລອງເທົ້າຜ້າໃບ. ເຈົ້າໃສ່ເກີບເບີຫຍັງລູກ? 32 34. 32 34 ລອງເທົ້າຜ້າໃບຜູ້ຍິງ. ລອງເທົ້າຜ້າໃບຜູ້ຍິງສີຊົມພູ. ແມ່ນແບບນີ້ບໍ່? ໂດຍ. ຮະ? ໂດຍ. ຂ້າງນີ້. ໂດຍ. ນີ້ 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 ນີ້. ອໍ ຢາກໄດ້ແບບນີ້. ສາມຫຍັງເກາະ ເຈົ້າວ່າເຈົ້າຢາກໄດ້? 32. 32 ກະງາມເນາະ ບໍ່ເຈັບເນາະ. ເພາະວ່າເກີບເດັກນ້ອຍມັນ ໂອ້ ເຂົ້າໃຈລະ ມີຫຼາຍ ມີຫຼາຍຢູ່ຮ້ານເຮັດນີ້ ມັນປົນກັບອັນ ສີຊົມພູ ສີຂາວກັບສີຊົມພູ. ປະມານແສນປາຍນີ້ຕິ 300 300 ບາດກໍໄດ້ຕິ ອັນນີ້ເບິ່ງຊົງ ມັນຍາກເດ້ ແສນ ແລ້ວແຕ່ 200,000 ໄປຈັກເນາະ 200,000 300,000 400 500 ໄປ ເອົ້າ ຢ່າງແພງ ເອົ້າ 500 ບາດ ເອົ້າ ໄດ້ຢູ່ດອກເນາະ ເຜື່ອໄວ້ພີ່ນ້ອງເອີຍ. ຢາກໄດ້ເກີບ ກໍຢາກໄດ້ຫຍັງອີກ? 32 ມັນບໍ່ເກີນຕີນເຈົ້າ ຄືວ່າຕີນໃຫຍ່ເດ້ນ້ອງເພິ່ນ 32. ຫຼັກໆກໍຢາກໄດ້ລົດຖີບໄຟຟ້າ ຢາກໄດ້ເກີບ ເສື້ອຜ້ານີ້ແຫຼະເນາະ. ໂດຍ. ແມ່ເຈົ້າເດ ເພິ່ນເວົ້າເພິ່ນຈົ່ມຢາກໄດ້ຫຍັງ? ເພິ່ນເວົ້າກັບເຈົ້າ ເພິ່ນເວົ້າກັບເຈົ້າຢູ່ບໍ່? ໂດຍ. ເພິ່ນເວົ້າ ເພິ່ນວ່າຢາກໄດ້ຫຍັງ? ຢາກໄດ້ເງິນ. ຢາກໄດ້ເງິນ. ໂດຍ. ໂອ້ ເພິ່ນຢາກໄດ້ຫຼາຍປານໃດ? ໄດ້ຫຼາຍ. ຢາກໄດ້ຫຼາຍ ເພິ່ນເປັນຫຍັງ? ເພິ່ນເປັນໜີ້ເປັນສິນບໍ່ ຫຼືວ່າຈັ່ງໃດ? ໂດຍ. ເພິ່ນຕິດພີ່ນ້ອງຫັ້ນລ້ານປາຍ. ລ້ານປາຍ. ໂດຍ. ເພິ່ນຢືມໄປຫຍັງລູກ? ຊື້ເຄື່ອງນັກຮຽນ. ຊື້ເຄື່ອງນັກຮຽນໃຫ້ເຈົ້ານີ້. ໂດຍ. ໂອ້ ເອົ້າ ຢືມນຳໃຜນະ? ຢືມນຳໃຜ? ຢືມນຳພີ່ນ້ອງຂ້ອຍ. ຢືມແຕ່ເຫິງແລ້ວບໍ່? ໂດຍ. ແຕ່ຂ້ອຍຮຽນ ປ.5. ຍັງບໍ່ໄດ້ຄືນຢູ່ປານນີ້? ໂດຍ. ເອົ້າ ຊ່າງເວົ້າແທ້ ລ້ານປາຍເທົ່າໃດລູກ? ປາຍ ແຕ່ວ່າຍັງບໍ່ທັນໄດ້ໝົດ. ເທົ່າໃດປາຍມັນ? ລ້ານເທົ່າໃດ? ບໍ່ຈື່ແຫຼະ. ບໍ່ຈື່ຊ້ຳ. ລ້ານ ປະມານ 2,000 ບາດນີ້ແຫຼະພີ່ນ້ອງ ລ້ານປາຍ ແຕ່ບໍ່ຮູ້ວ່າປາຍມັນເທົ່າໃດ. ຄັນປາຍ 900,000 ກໍປະມານ 3,000. ພໍ່ເຈົ້ານັ້ນຕາຍບໍ່ ຫຼືປະກັບແມ່? ອ້າຍລືມແລ້ວ. ຕາຍ. ພໍ່ຕາຍເນາະ. ໂດຍ. ແມ່ເຈົ້າກໍ ລາວບໍ່ໄດ້ເອົາຜົວໃໝ່? ບໍ່. ເພິ່ນເວົ້າວ່າເພິ່ນຢາກໄດ້ຢູ່ບໍ່? ເພິ່ນຕາຍແຕ່ເຫິງແລ້ວບໍ່ລູກ? ໂດຍ. ຈັກປີລະ? ແຕ່ຂ້ອຍຍັງ 11 ເດືອນ. ໃນທ້ອງຫຼືວ່າເກີດ? ເກີດແລ້ວ. ໂດຍ. ໂອ້ 11 ເດືອນຊິຢູ່ໃນທ້ອງເຈົ້າກະ ຄົນເຮົາມັນບໍ່ 9 ເດືອນກະ 10 ເດືອນກະຄອດແລ້ວ. ເອີ ແມ່ນແລ້ວ. ໂອ້ ເຈັບ ເວົ້າໄປເລື້ອຍ. ກະອີ່ຫຼ້ານີ້ກະບໍ່ມີຄວາມຜູກພັນກັບພໍ່ເລີຍເນາະ. ແມ່ນ ເພາະວ່າໃຫຍ່ມາບໍ່ເຫັນພໍ່ເດ້. ແມ່ລາວກະບໍ່ເຄີຍເຫັນຈັກເທື່ອ. ແມ່ເຈົ້າເຖົ້າແລ້ວລູກ? ບໍ່ເຖົ້າເດ້ 30 ປາຍ. 30 ປາຍປີ. ປະມານ 30 ປາຍ 40 ນີ້ແຫຼະ. ຈົນອີ່ຫຼ້ານີ້ 10 ປາຍປີ ລາວກໍບໍ່ໄດ້ເອົາຜົວໃໝ່ເນາະ. ຍັງ. ເອີ ຢູ່ 10 ກວ່າປີພຸ້ນ ພີ່ນ້ອງ. ອັນນີ້ເຮືອນເຈົ້າເອງເນາະນາງເນາະ? ໂດຍ. ສະພາບເຮືອນນ້ອງເພິ່ນກໍເປັນເຮືອນໄມ້ຕ່ຳໆ ພີ່ນ້ອງ ເສົາດິນນ້ອຍໆ ກິ້ວໆ ເນາະ. ດິນເຈົ້າເອງເຫລອ ອັນຢູ່ນີ້? ໂດຍ. ນ້ຳໃນເຈົ້າໃຊ້ຢູ່ໃສຊັ້ນນະ? ຢູ່ໃນຫ້ອງນ້ຳ. ມີນ້ຳບາດານຢູ່ບໍ່? ບໍ່. ຮະ? ບໍ່. ເອົາມາແຕ່ໃສ? ນ້ຳຫຍັງ? ນ້ຳປະປາບໍ່? ບໍ່ ອັນທີ່ໂປມ. ໂປມ? ໂປມນ້ຳ. ເອີ ນ້ຳ ນ້ຳອັນນີ້ແຫຼະ ນ້ຳບາດານ. ນ້ຳບາດານ ນັ້ນແຫຼະ ນ້ຳບາດານ. ເອີ ພີ່ນ້ອງເອີຍ ໂອເຄ ຊັ້ນນະ ມີແຕ່ອ້າຍບໍ່ລົບກວນເວລາຫຼາຍ ອ້າຍກໍເຝົ້ານີ້ເນາະ. ດຽວອ້າຍຊິເອົາເງິນໃຫ້ເດີນາງເດີ ໄປຊື້ຫຍັງກິນຖ້າເດີ. ໂດຍ. ເອີ ໄປກ່ອນ. ມື້ອື່ນເຈົ້າຢູ່ເຮືອນບໍ່ນະ? ມື້ອື່ນ ໄປໂຮງຮຽນ. ເອີ ໄປໂຮງຮຽນ. ຈັກໂມງຢູ່ເຮືອນຫັ້ນນະ? 12 12 ແລ້ວ. 11 ໂມງ. 11 ໂມງມາເນາະຫຼ້າເນາະ. ໂດຍ. ອັນ ຈັກເງິນໃບຫຍັງນີ້ ຈັກຢູ່ບໍ່? ບໍ່ຮູ້. ເອົາແລ້ວຈ້ອຍບາດນີ້ ບໍ່ຈັກຊ້ຳ. ໃຊ້ບໍ່ເປັນ. ໃຊ້ບໍ່ເປັນ. ບໍ່ເຄີຍໃຊ້ບໍ່? ບໍ່. ອ້າຍກໍບໍ່ໄດ້ເອົາຫຍັງມາຝາກພີ່ນ້ອງ ເອົາໄວ້ ອັນເຄື່ອງຂອງກໍຢູ່ລົດພຸ້ນເນາະ. ແຕ່ອ້າຍເອົາເງິນໄວ້ໃຫ້ ໄວ້ໄປຮຽນເດີນາງເດີ. ເອົາ ຕັ້ງໃຈຮຽນເດີ. ໂດຍ. ເອີ ພີ່ນ້ອງ ພາສາອັງກິດໄດ້ລະບໍ່? ພໍໄດ້ຢູ່ບໍ່? ບໍ່ປານໃດ. ໂດຍ. ເອີ ເຈົ້າລອງຂຽນອີ່ຫຍັງຈັກໂຕໃຫ້ລາວອ່ານງ່າຍໆແດ່ເດີ. ຂຽນຫຍັງກໍໄດ້. ຂຽນຕົວຍາກແລ້ວນະ. ນີ້ກໍໄດ້ນີ້ ເອົານີ້ ຂຽນໂລດເນາະ. ນີ້ຂຽນເລີຍ ຂຽນງ່າຍໆເດີ. ອ່ານໄດ້ຢູ່ບໍ່? ຕົວເທິງ. ຕົວເທິງ. ບໍ່ປານໃດ. ໄດ້ ໄດ້ ໄດ້ຕົວເທິງນີ້. ໂອເຄ ໂອເຄ. ເອີ ວ່າຊິຂຽນໄດ້. ເອີ ວ່ານີ້ ເວົ້າຕົວຈີນນີ້ ອ້າຍຖາມລາວ ລາວຕອບບໍ່ເປັນ. ໂອ້ ຢ່າດອກ ຢ່າດອກ ໄດ້ລະ ໄດ້ລະ ເພາະວ່າຟ້າວໄດ້ຊິພຸ້ນອີກເດ້. ຈັ່ງວ່າກັນ ຂອບໃຈ. ໂດຍ. ໄປ ອ້າຍໄປປະເດີ ຢູ່ດີມີແຮງ. ໂດຍ. ສະບາຍດີເດີ. ສະບາຍດີ. ເອີ ເອົາ ມາ ເອົາໄມ້ໃຫ້ອ້າຍກ່ອນ ມານັ່ງມາ. ກະບະ ພີ່ນ້ອງເອີຍ ໄປ ໄປ ພີ່ນ້ອງເອີຍ. ເຮືອນນ້ອງເພິ່ນເນາະ ເປັນ ເພິ່ນເອີ້ນແຜ່ນລຽບບໍ່? ແຜ່ນລຽບ. ແຜ່ນລຽບກະເປັນແຜ່ນລຽບ ແຜ່ນກະດານນະ ທຳມະດານີ້ ເຮືອນນ້ອງລາວກໍໄດ້ ແລ້ວກໍເປັນໂຄງເຮືອນກໍໂອເຄຢູ່ ແຕ່ວ່າລາວກໍຄືຊິບໍ່ມີທຶນຫັ້ນແຫຼະເນາະ. ຄັນວ່າໃສ່ໄມ້ ໃສ່ໄມ້ເຊີລ່າອີ່ຫຍັງຈົບດີ ກໍຄືຊິງາມ ຖ້າໃສ່ແບບນັ້ນນະ ເຈັບເນາະ ກໍຄືຊິມາດຕະຖານກວ່າ ຄືເດີມນ້ອງຫຍັງ ແຕ່ວ່ານີ້ກໍມັນອີກບໍ່ດົນມັນກໍເປື່ອຍ ຫັກລົງແລ້ວນີ້ນະ ບໍ່ໄດ້ເຫິງເລີຍ ອັນນີ້ພີ່ນ້ອງເນາະ. ກໍເປັນເຮືອນ ເສົາກໍເຊເລີຍ ບ້ຽວແລ້ວຕອນນີ້ກໍ ເອີ ກໍເປັນຕາກະບາບເພິ່ນຢູ່ ນ້ອງເພິ່ນກໍເວົ້າເປັນ ເປັນຕາຮັກຕາແພງ ພີ່ນ້ອງກຳພ້າພໍ່ ເອີ ທາງນ້ອງຕູນເນາະ. ໄປ ສຳລັບຄລິບນີ້ ບອລລີເອງຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເນາະ. ກໍຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ທຸກຄົນທີ່ເຂົ້າມາຕິດຕາມຊ່ອງບອລລີເນາະ. ອັນນີ້ເປັນຊ່ອງສຳລອງ ຊ່ອງບອລລີ ສະພານບຸນ Channel ພີ່ນ້ອງ. ບອລລີມາຖ່າຍນ້ອງເພິ່ນຄລິບໜຶ່ງແຕ່ກ່ອນ ພີ່ນ້ອງເຂົ້າໄປເບິ່ງເປັນແສນໆ ແລ້ວກະພີ່ນ້ອງເພິ່ນໃຫ້ຄວາມສົນໃຈຫຼາຍເນາະ. ມື້ນີ້ບອລລີກໍມາຢ້ຽມມາຢາມອີກ ກະນ້ອງເພິ່ນຢາກໄດ້ເກີບ ທີ່ສຳຄັນຢາກໄດ້ລົດຖີບໄຟຟ້າໄວ້ຂີ່ໄປໂຮງຮຽນວ່າຊັ້ນເນາະ. ເຫັນໝູ່ຂີ່ແລ້ວກໍຢາກໄດ້ວ່າຊັ້ນເນາະ. ໄປ ຢູ່ດີມີແຮງພີ່ນ້ອງ ແລ້ວຈັ່ງວ່າກັນ ມີໂອກາດຈັ່ງມາຢ້ຽມຢາມນ້ອງເພິ່ນໃໝ່. ບາຍບາຍເດີ ເຈີກັນໃໝ່ໂດຍ.